ທຸກຄົນ ຕອນນີ້ຂ້ອຍກໍໄດ້ເຄື່ອງຊັກຜ້າມາແລ້ວຮຽບຮ້ອຍ ສັ່ງມາຈາກກຸງເທບນະ. ພໍມາຮອດເຮືອນປຸບ ມັນໃຊ້ຍາກທຸກຄົນເດ້ ເພາະວ່າອີ່ຫຍັງ? ເພາະວ່າໄດເຮືອນຂ້ອຍນັ້ນ ໄດນ້ຳມັນເປັນໄດຈຸ້ມ ເປັນໄດຈຸ້ມ ແລະ ໄດຈຸ້ມຂອງແຕ່ລະເຮືອນນະ ມັນຊິມີຢູ່ສາຍດຽວເທົ່ານັ້ນ ລາກມາເຮືອນ ແລ້ວກໍລາກໄປຫ້ອງນ້ຳ ລາກມາເຮືອນ ລາກໄປຫ້ອງນ້ຳ. ທີນີ້ລະຂ້ອຍເລີຍຕ້ອງການໃຫ້ມັນເປັນສອງສາຍ ສອງທາງເດີນນະ ໃນໄດໜຶ່ງນະ ຫຼືມີໄດໜຶ່ງ ແລ້ວຂ້ອຍຕ້ອງການໃຫ້ມັນເປັນສາຍຢາງສອງສາຍ ສາຍຝັ່ງນີ້ ແລ້ວກໍສາຍຝັ່ງນັ້ນ. ຂ້ອຍຕ້ອງການໃຫ້ມັນເປັນທາງເດີນນະສອງສາຍ. ເຄື່ອງຊັກຜ້າສະຫຼຸບໄດ້ມາແລ້ວ ແຕ່ຍັງບໍ່ທັນໄດ້ໃຊ້ ຍັງເຮັດບໍ່ໄດ້. ມັນຕ້ອງເດີນສາຍຢາງອີກສາຍໜຶ່ງ. ຕອນນີ້ມັນເປັນໄດຈຸ້ມ ແລ້ວມັນມີສາຍດຽວ ຂ້ອຍກໍຕ້ອງການໃຫ້ມັນເປັນສອງທາງແບບນີ້. ທາງຫຼານມັນຢາກເຂົ້າດົມບາດນີ້. ທາງປ້າບັດອົດນຳຕູ້ຊັກຜ້າ ປ້າບັດຢາກໄດ້ເຄື່ອງຊັກຜ້າ ຢາກໃຫ້ເຮັດໃຫ້ຮຽບຮ້ອຍ ຢາກຖ່າຍໃຫ້ທຸກຄົນເບິ່ງວ່າມັນຊັກໄດ້ແລ້ວເດີນະ. ປ້າຢາກເຮັດໃຫ້ແມ່ດູ ປ້າກໍຢາກເຮັດກໍເຮັດໃຫ້ປ້າໂລດ ແມ່ນຫວາ? ແຕ່ແມ່ກໍໄດ້ລຸ້ນຫຼາຍກວ່ານີ້ ນະ ຫຼານນ້ອຍ ຢູ່ກັບຫຼານນ້ອຍ ແລ້ວກໍປ້າ ແລ້ວກໍຫຼານສອງຄົນ. ປ້າຢາກໄປຊື້ຕອນນີ້ ສາມທັງປ້າ ຢາກໄປຊື້ກໍຕອນນີ້ແຫຼະ. ອົດເອົານະກວ່າ ປ້າກໍບໍ່ມີເງິນແຫຼະ ປ້າຊື້ຫາເງິນຊື້ທໍ່ອີກ ທໍ່ນີ້ກໍເບິດເງິນແລ້ວນີ້ນະ ແມ່ນຫວາ? ເບິ່ງແດ່ ຊື້ທໍ່ມາ ຊິຊື້ທໍ່ມາເດີນສາຍແບບນີ້ ພັດຊື້ມາຜິດບາດນີ້. ຢາກຊື້ ສາຍຢາງບັດນ້ອຍໆໜຶ່ງ ບັດປ້າໄປຊື້ມາໃຫຍ່ອັນຫົວຊາວ ກໍຂ້ອຍກໍບໍ່ຮູ້ອີ່ຫຼີທຸກຄົນເດ້ ຍອມຮັບແຫຼະວ່າບໍ່ຮູ້ ຜິດພາດ ເບິດເງິນໄປເກືອບ 200,000 ກວ່າແລ້ວ ເກືອບ 300,000 ແລ້ວ. ບໍ່ໜ້າບໍ່ຫຼັງ ມື້ວັນກ່ອນກໍຊື້ໄປເບິດແສນກວ່າ ວັນກ່ອນກໍບໍ່ໜ້າບໍ່ຫຼັງ ສະຫຼຸບຖິ້ມໄປປະມານ 140,000 ກັບ 230,000 ເກືອບ 500,000 ແລ້ວແຫຼະ. ເກືອບ 500,000 ແລ້ວ 140,000 ກັບ 230,000 ເອີຍ 400,000 ເນາະ ເກືອບ 400,000 ນີ້ ບໍ່ໜ້າບໍ່ຫຼັງ ເກືອບ 400,000 ເບິດເງິນເຮັດຕູ້ນີ້. ຂ້ອຍວ່າຂ້ອຍເລີ່ມທໍ້ແລ້ວບັດນີ້ ເຈົ້າເອີຍ. ເລີ່ມທໍ້ແທ້ຫົວໃຈແຫຼະ. ຢາກເຂົ້າດົມກໍເອົາລູກເອີຍ ປ້າກໍໄດ້. ຜູ້ນີ້ບັດຢາກເຂົ້າດົມເຈົ້າ. ຢູ່ກັບຫຼານສອງຄົນນີ້ກໍຍາກໄດ໋ ຜູ້ໜຶ່ງຢາກໜຶ່ງ ຜູ້ໜຶ່ງຢາກອັນໜຶ່ງ. ຢ່າເວົ້າດັງຫຼາຍ ຄົນອື່ນຊິໄດ້ຍິນແຫຼະ. ພໍ່ລຸງ ພີ່ໆ FC ຈ້າ ກົດໄລກົດແຊຄລິບໃຫ້ຄຳພອຍແດ່ເດີ. ຄຳພອຍນະບໍ່ມີລາຍໄດ້ທາງໃດເລີຍຕອນນີ້ ຢູ່ບ້ານກະຖ່າຍຄລິບ ແລ້ວກະໄປຮັບຈ້າງດຳນາມື້ລະແສນ ຮັບຈ້າງດຳນາກັບບ້ານຂ້ອຍນະ ເຂົາຈ້າງມື້ລະແສນ ຫຼົກກ້າກະມັດລະ 2,000. ມື້ວານນີ້ຂ້ອຍກໍໄປຮັບຈ້າງດຳນາ ຂ້ອຍກໍໄດ້ມາ 100,000 ມື້ວານນີ້ກະ. ມື້ນີ້ກໍເຂົາຈ້າງຢູ່ຫຼົກກ້ານະ ແຕ່ຂ້ອຍບໍ່ໄປມື້ນີ້ນະ ຂ້ອຍຊິຢູ່ເຮັດເຄື່ອງຊັກຜ້າຂ້ອຍ ຂ້ອຍກໍຢາກໄດ້ ຢາກມີອັນໃດເປັນຂອງຕົວເອງ ບັດນັ້ນແຫຼະ. ຍັງເຮັດບໍ່ໄດ້ ເບິດເງິນໄປລ້າໆ 400,000 ເຖິງຊິມີຄົນໃຈດີກັບຂ້ອຍກໍຢ່າ ແຕ່ຂ້ອຍກໍເສຍດາຍເງິນ ຊື້ມາແລ້ວເຮັດບໍ່ໄດ້. ຄັນຂ້ອຍຢາກ ທີ່ຈິງນະ ຂ້ອຍຢາກໄປຂໍແບບປ່ຽນກັບເຂົາເຈົ້ານະ ເຂົາເຈົ້າໃຫ້ປ່ຽນຢູ່ບໍ່? ເພາະວ່າຂ້ອຍຢາກໄປຂໍປ່ຽນຫັ້ນນະ ແຕ່ເຂົາເຈົ້າກໍ ຢ້ານເຂົາເຈົ້າຄືຊິບໍ່ໃຫ້ປ່ຽນດອກ ຊື້ມາແລ້ວ. ແຕ່ຂ້ອຍກໍຊື້ມາຫຼາຍຢ່າງໄດ໋ທຸກຄົນເດ້ ຝາອຸດນ້ຳອຸດຫຍັງຫຼາຍເລີຍ ຂ້ອຍຊື້ມາ. ຂ້ອຍຢ້ານເຂົາເຈົ້າບໍ່ໃຫ້ຂ້ອຍປ່ຽນ. ຂ້ອຍຢາກປ່ຽນນັ້ນເດ. ຝາກພີ່ໆ FC ກົດໄລກົດແຊໃຫ້ຄຳພອຍແດ່ເດີ. ຄຳພອຍຊິໄປດຳນາກັບເມື່ອຍມື້ນີ້ນະ ໄປບໍ່ໄຫວແລ້ວ. ຂໍຢູ່ເຮືອນເຮັດສ້ອມຕູ້ໜຶ່ງມື້ກ່ອນ ຢູ່ກັບຫຼານ. ຄົນອື່ນເຂົາເຈົ້າໄປເດ້ ແມ່ຂ້ອຍໄປ ພໍ່ຂ້ອຍກໍໄປ ເອື້ອຍນ້ອງຂ້ອຍກໍໄປເບິດເລີຍ. ຂ້ອຍບໍ່ໄປ ມື້ນີ້ຂ້ອຍນະ ຂ້ອຍບໍ່ໄປ ຂ້ອຍຊິຢູ່ແປງເຄື່ອງ. ຂ້ອຍຢາກຖາມຊ່າງເຂົາເຈົ້າແລ້ວ ຕາມຊ່າງມາເຮັດ ຊ່າງກໍບອກວ່າທິດໜ້າ ສີ່ຫ້າມື້ແບບນີ້. ຂ້ອຍກໍເລີຍຊິເຮັດເອງລອງເບິ່ງບາດນີ້. ດຽວມາສະເຫຼີຍກັນຕອນແລງວ່າຊິໄດ້ຫຼືບໍ່ໄດ້ນີ້. ດຽວຊິມາສະເຫຼີຍວ່າສະຫຼຸບຊັກໄດ້ຫຼືຍັງ ສ້ອມແປງໄດ້ຫຼືຍັງ ປະກອບເອງໄດ້ບໍ່ນະ ສະຫຼຸບເດີນສາຍຢາງໄດ້ບໍ່. ນີ້ດຽວຂ້ອຍຊິຖ່າຍໃຫ້ເຈົ້າເບິ່ງວ່າສາຍຢາງຈຸ້ມ ບ້ານຂ້ອຍນະ ເຂົາເອີ້ນສາຍຢາງຈຸ້ມອັນນີ້. ດຽວຂ້ອຍໃຫ້ເບິ່ງ. ນີ້ຊຸເຈົ້າ ມັນເປັນສາຍຢາງຈຸ້ມແບບນີ້ແມ່ນບໍ່? ຂ້ອຍລະຕ້ອງການໃຫ້ມັນເປັນຊອງແບບນີ້ ຂ້ອຍຢາກໃຫ້ມັນເປັນຊອງແບບນີ້ ໃຫ້ມັນແຍກໄປສອງຝັ່ງ ຝັ່ງນີ້ແລ້ວກໍຝັ່ງນີ້. ເວລາ ນາຂ້ອຍບໍ່ໃສ່